ກັບສະບາຍດີເນາະ ກັບສະບາຍດີພີ່ນ້ອງປ້ອງປາຍ. ມື້ນີ້ກໍມາເບິ່ງເຂົາຟອດດິນເນາະ ກຳລັງຊິປູກມັນຕົ້ນ. ດິນບຸກໃໝ່ ມີແຕ່ປ່າລ້ວນໆ ດິນບຸກໃໝ່. ໄປເບິ່ງເຂົາຟອດເລີຍເດີບາດນີ້ ລຸຍ ລຸຍ. ສາມຄັນ. ລະດັບເກຣດເອພຸ້ນແຫຼະ ລົດແຮງທີ່ສຸດ. ແຮງທີ່ສຸດ. ເບິນ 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 ແຮງທີ່ສຸດ. ຂຶ້ນຢູ່ຫັ້ນແຫຼະ. ແจ๋ວທຸກຄັນ ແจ๋ວທຸກຄັນ. ກິນໜ້ອຍໜຶ່ງນ້ຳນະ ພໍກິນ. ຊິເອົາລົງຢູທູບໃຫ້ເບິ່ງນະ. ຕິດໜ້າຕິດຫຼັງພ້ອມກັນຈັກໆເລີຍ ເກົ່າຫຼາຍ. ລຸຍ ລຸຍ. ສາມຄັນນີ້ກະຄວາມແຮງມັນແຕກຕ່າງກັນ ສາມຄັນ ຄວາມແຮງມັນແຕກຕ່າງ. ບາງຄັນກະ 200 ກວ່າແຮງມ້າເນາະ, ບາງຄັນກະ 300 ກວ່າແຮງມ້າ, ບາງຄັນກະ 400 ກວ່າແຮງມ້າພຸ້ນ. ເກັ່ງກວ່າຄັນ. ເບິ່ນດີ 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 ສຸດແຕ່ຄູໂບຕ້ານີ້ແຫຼະ ເບິ່ນດີ. ບໍ່ກ້າເຂົ້າໃກ້ຫຼາຍ ຢ້ານໄມ້ໂຟງຖືກເນາະ ຢ້ານບາດເຈັບ. ສອງຄັນ ສອງຄັນ ໄປ ໄປ ເບິ່ນ ເບິ່ນ. ເອົາເນາະທຸກຄົນເນາະ ຄລິບນີ້ກໍຈົບສ່ຳນີ້ເດີທຸກຄົນເດີ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເຮົາແດ່ເດີ.